ສັນຕິພາບຢູ່ກັບທ່ານ ອ້າຍ ເອື້ອຍ ນ້ອງ. ສະບາຍດີຈາກປະເທດບຣາຊິນ. ພວກເຮົາຢູ່ໃນເຂດຊົນນະບົດຂອງລັດມານາສເຈເຣສ ແລະ ມີຄວາມຍິນດີທີ່ຈະສາມາດສຶກສາພະຄຳຂອງພະເຈົ້າກັບເຈົ້າອີກເທື່ອໜຶ່ງ. ໃນຄັ້ງກ່ອນ, ພວກເຮົາເບິ່ງຂະບວນການສັດສະລະດັບ ຍອມຮັບເຢຊູເປັນລູກຂອງເຈົ້າ ແລະ ສັງເກດຄຳສັ່ງຂອງເຂົາ. ພະອົງຊົງກ່າວວ່າ, ຈົ່ງມາຫາເຮົາທຸກຄົນທີ່ເມື່ອຍລ້າ ແລະ ໜັກໜ່ວງ, ແລະ ເຮົາຈະໃຫ້ເຈົ້າໄດ້ພັກຜ່ອນ. ນຳຜູ້ເປັນຕົວແທນໃຫ້ບັບຕິສະມາ. ຜູ້ທີ່ຮັບເອົາ, ຜູ້ທີ່ເຊື່ອໃນມັນຈະບໍ່ຈິບຫາຍ, ແຕ່ຈະມີຊີວິດນິລັນດອນ. ຫຼັງຈາກນັ້ນ, ມັນຈະຖືກ immerse ໃນນ້ຳ. ພະບັນຍັດຂໍ້ໜຶ່ງທີ່ພະເຈົ້າໄດ້ໃຫ້ແມ່ນວັນສະບາໂຕ, ເປັນວັນທີ່ຊາວຢິວຮັກສາຈົນເຖິງທຸກມື້ນີ້. ແຕ່ວັນນີ້ບໍ່ແມ່ນໃຫ້ເພີ່ມສຳລັບຊາວຢິວເທົ່ານັ້ນ, ແຕ່ສຳລັບມະນຸດທັງໝົດນັ້ນ ຕັ້ງແຕ່ການສ້າງໂລກ. ຊາວຄຣິສຕຽນໃນຕົ້ນຍັງຮັກສາວັນສະບາໂຕນີ້. ເຮົາໄດ້ເຫັນຂໍ້ມູນຫຼາຍຢ່າງກ່ຽວກັບຄຳສອນຈາກຄຳພີໄບເບິນ ແລະ ເຮົາກໍຈະເຫັນໃນທຸກມື້ນີ້. ແລະ ຈິງແລ້ວວ່າທຸກຢ່າງນີ້ ແຕ່ບໍ່ມີຄວາມສຳພັນສ່ວນບຸກຄົນກັບຜູ້ສ້າງ ຈະບໍ່ມີຄ່າໃດ. ບໍ່ມີຈຸດທີ່ຈະຮູ້ຫຼາຍທິດສະດີ, ແຕ່ຫົວໃຈຂອງທ່ານບໍ່ຍອມຈຳນົນທັງໝົດກັບອິດທິພົນຂອງພະຜູ້ເປັນເຈົ້າ. ເຈົ້າເຄີຍຮ້ອງຂໍໃຫ້ພະຜູ້ເປັນເຈົ້າເປີດເຜີຍຕົນເອງກັບເຈົ້າບໍ່? ບາງທີໃນຄວາມຝັນ ເຈົ້າໄດ້ສົນທະນາກັບເຈົ້າບໍ່? ເຈົ້າມີຄວາມສຳພັນສ່ວນບຸກຄົນກັບເຂົາບໍ່? ເຈົ້າໄດ້ສຶກສາຄຳຂອງເຈົ້າບໍ່? ຂ້າພະເຈົ້າໄດ້ປະໄວ້ຄຳພີໄບເບິນຢູ່ທີ່ເຊື່ອມຕໍ່ນີ້ ເພື່ອໃຫ້ທ່ານສາມາດດາວໂຫຼດພະຄຳຂອງພະເຈົ້າ. ຍັງສຳຄັນສຳລັບເຈົ້າທີ່ຈະເວົ້າກ່ຽວກັບຄວາມຫາສະພາບນີ້ທີ່ເຈົ້າເພີ່ມຂຶ້ນໃຫ້ຄົນອື່ນ. ພະເຢຊູໄດ້ກ່າວວ່າ, ຜູ້ໃດທີ່ມີຄວາມລະອາຍໃນຂ້າພະເຈົ້າ ແລະ ຄຳເວົ້າຂອງຂ້າພະເຈົ້າ, ຂ້າພະເຈົ້າຈະໄດ້ຮັບຄວາມລະອາຍຂອງເຂົາ. ແຕ່ບາງທີຂ້ອຍຍັງເວົ້າກັບຊາວມຸດສະລິມບາງຄົນທີ່ໄດ້ກາຍເປັນຊາວຄຣິສຕຽນເມື່ອກ່ອນ ແລະ ຕ້ອງການຮຽນຮູ້ ແລະ ເຕີບໃຫຍ່. ພະຄຳຂອງພະເຈົ້າກ່າວວ່າ ພະເຈົ້າຕ້ອງການໃຫ້ທຸກຄົນໄດ້ຮັບຄວາມລອດ ແລະ ມາເຖິງຄວາມຮູ້ອັນເຕັມທີ່ຂອງຄວາມຈິງ. ໃນວິດີໂອສຸດທ້າຍ, ພວກເຮົາຍັງເຫັນວ່າ ຂໍ້ ກ່າວວ່າບໍ່ມີໃຜສາມາດປ່ຽນພະຄຳຂອງພະເຈົ້າ. ເພາະນັ້ນ ເຮົາມີບັດສິດທີ່ນີ້ ຄືບັດສິດທີ່ເລີ່ມກ່າວຕັ້ງແຕ່ການສ້າງໂລກ ແລ້ວກ່າວກ່ຽວກັບການສາລະບັດ, ກ່າວອອກກ່ຽວກັບອາບຣາຮາມ, ປະຫວັດຂອງເຂົາຢູ່ໃນປຶ້ມຂອງເຈນຊິດ, ແມ່ນປຶ້ມແລກຂອງບັດສິດ. ຫ້າປຶ້ມທຳອິດຂອງຄຳພີໄບເບິນແມ່ນຂຽນໂດຍໂມເຊ, ຜູ້ທີ່ມີຊີວິດຢູ່ປະມານ 400 ປີຫຼັງຈາກອາບຣາຮາມ. ປຶ້ມເຈນຊິດນີ້ກ່າວກ່ຽວກັບການສ້າງ, ກ່າວກ່ຽວກັບການສາລະບັດທີ່ເກີດຂຶ້ນສຳລັບຄົນທັງໝົດ, ນອກແຕ່ເນົາ ແລະ ຄອບຄົວຂອງເຂົາ. ມັນພັນລະນາເຖິງການຍ່າງທາງຂອງອາບຣາຮາມ ແລະ ວິທີການທີ່ເຊື້ອສາຍຂອງລາວໄປອີຢິບແລ້ວອອກໄປ. ໃນອັນທີ່ເອີ້ນວ່າ Exodus ເຊິ່ງເປັນໜັງສືທີສອງຂອງພະຄຳພີ. ແລະ ເມື່ອພວກເຂົາອອກໄປ, ພະຜູ້ເປັນເຈົ້າໄດ້ປະທານກົດໝາຍຂອງພະອົງມອບໃຫ້ຢູ່ທີ່ໄຊໄນ on Mount Sinai in Arabia. ເບິ່ງ, ຂ້ອຍເອົາກົດບັນຍັດ, ຫຼັກສູນກາງ, ແກ່ນ 10 ປະການ. ພະບັນຍັດສີ່ຂໍ້ທຳອິດໃນຕາຕະລາງທຳອິດສະແດງໜ້າທີ່ຂອງພວກເຮົາຕໍ່ພະເຈົ້າ ແລະ ຫົກຂໍ້ສຸດທ້າຍ, ໜ້າທີ່ຂອງພວກເຮົາຕໍ່ເພື່ອນບ້ານຂອງພວກເຮົາ. ນີ້ແມ່ນວິທີທີ່ເຮົາເສດສະລະບັດຄວາມຮັກຂອງເຮົາຕໍ່ເຈົ້າ ແລະ ຕໍ່ຄົນອື່ນ. ກະດານໜຶ່ງສຳລັບຄວາມຮັກຂອງພະເຈົ້າ ແລະ ກະດານອື່ນສຳລັບວິທີທີ່ພວກເຮົາຈະຮັກເພື່ອນບ້ານຂອງພວກເຮົາ. ນີ້ແມ່ນກົດສິດສັນຕິຂອງເຈົ້າ. ຊາໂລມົນກ່າວວ່າ, ເສັ້ນທາງລຸ່ມແມ່ນ ຈົ່ງຢຳເກງພະເຈົ້າ ແລະ ຮັກສາພະບັນຍັດຂອງພະອົງ. ກົດໝາຍໄດ້ໃຫ້ແກ່ຊີວິດປະຈຳວັນ ແລະ ກົດໝາຍສຸຂະພາບເຊັ່ນກັນ, ລວມທັງການບໍ່ກິນຊີ້ນໝູ ແລະ ບໍ່ດື່ມເຫຼົ້າ. ແຕ່ໃນຈຳນວນປະມານ 2 ລ້ານຄົນທີ່ອອກຈາກປະເທດເອຢິບນັ້ນ, ມີໜ້ອຍຄົນທີ່ຍັງສັດຊື່. ຈາກຄົນທີ່ເອີ້ນອອກຈາກ 10 ປີຂຶ້ນໄປ, ມີແຕ່ສອງຄົນເທົ່ານັ້ນທີ່ເຂົ້າ. ເມື່ອພວກເຂົາຢູ່ໃນດິນແດນຂອງພວກເຂົາແລ້ວ, ເມື່ອພວກເຂົາສັດຊື່ຕໍ່ພຣະເຈົ້າ, ພຣະເຈົ້າໄດ້ໃຫ້ຊະນະ. ແຕ່ເມື່ອພວກເຂົາລືມພຣະເຈົ້າ, ມີການກົດຂີ່ຂົ່ມເຫງ, ບັນຫາ. ປຶ້ມຂອງຄະນະຕັດສິນກ່າວກ່ຽວກັບເລື່ອງນີ້ ແລະ ຕໍ່ມາປຶ້ມຂອງຊາມູເອນ. ຊາມູເອນເປັນຜູ້ຕັດສິນຄົນໜຶ່ງ, ລາວກໍເປັນຜູ້ພະຍາກອນ ແລະ ຕ້ອງການກະສັດ ຄືກັບຊາດອື່ນທີ່ຢູ່ອ້ອມຮອບພວກເຂົາ. ພະເຈົ້າໂສກເສົ້າຫຼາຍກ່ຽວກັບເລື່ອງນີ້. ຊາມູເອນຄືກັນ. ປະເທດຊາດເລີ່ມຕົ້ນໄດ້ດີ, ແຕ່ປັບຕົວເຂົ້າກັບໂລກໄກຈາກອຸດົມການຂອງພຣະເຈົ້າ. ໃນປຶ້ມຂອງກະສັດ, ພວກເຮົາເຫັນນີ້, ຊາອູນເລກະສັດອົງທຳອິດບໍ່ດີ, ກະສັດອົງທີສອງ ດາວິດໄດ້ເຮັດ. ລາວເປັນກະສັດຕາມຫົວໃຈຂອງພະເຈົ້າ. ຊາໂລມອນກໍໃນຕອນແລະຕອນທຳອິດ, ແຕ່ບໍ່ດິດດີສູງຂຶ້ນມາດ້ວຍການມີຜູ້ຍິງຫຼາຍ. ພະເຈົ້າຍອມໃຫ້ຜູ້ຊາຍມີເມຍຫຼາຍກວ່າໜຶ່ງຄົນຍ້ອນສົງຄາມຫຼາຍຄັ້ງ, ເມຍໝ້າຍນັບມື້ນັບເພີ່ມຂຶ້ນ ແລະ ບໍ່ມີຄົນສະໜັບສະໜູນ. ແຕ່ອຸດົມການຂອງພະເຈົ້າຕັ້ງແຕ່ຕົ້ນແມ່ນແມ່ຍິງຄົນດຽວສຳລັບທຸກຄົນ. ພະເຢຊູຍັງສອນເລື່ອງນີ້. ດາວິດໄດ້ຂຽນສາລະມົດຫຼາຍບໍ່ນ້ອຍ. ພວກເຮົາມີປຶ້ມສາລະມົດ, ປຶ້ມປະກອບຄວາມສະດວກ, ຂຽນໂດຍລູກຊາຍຂອງດາວິດ, ຊາໂລມອນ. ປັນຍາຈານຂຽນຫຼັງຈາກຊາໂລມອນກັບໃຈຈາກບາບທີ່ຍິ່ງໃຫຍ່ຂອງລາວ. ແລະ ຈາກນັ້ນການເກັບກຳປຶ້ມຂອງສາດສະດາໄດ້ມາ. ປະຊາຊົນນັບມື້ນັບສໍ້ລາດບັງຫຼວງຫຼາຍຂຶ້ນ ແລະ ຕ້ອງການຄຳເຕືອນ. ແຕ່ເຂົາເຈົ້າບໍ່ຍອມຮັບຄຳເຕືອນເຫຼົ່ານີ້ ແລະ ຫົວເຍາະເຍີ້ຍຜູ້ພະຍາກອນ. ພວກເຂົາໄດ້ປະຕິເສດການແກ້ໄຂຂອງພະເຈົ້າ ແລະ ໃນທີ່ສຸດມາເຖິງການລົງໂທດອັນໃຫຍ່ຫຼວງ. ພວກເຂົາເຈົ້າໄດ້ຖືກຂັບໄລ່ອອກຈາກອານາເຂດຂອງເຂົາເຈົ້າ. ດັ່ງນັ້ນ, ຂໍໃຫ້ສັງເກດເຫັນການເຄື່ອນໄຫວນີ້ທີ່ປະຊາຊົນຂອງພະເຈົ້າເລີ່ມຕົ້ນດີ, ແຕ່ເທື່ອລະເລັກເທື່ອລະນ້ອຍ, ໃນຫຼາຍທົດສະວັດ ແລະ ສະຕະວັດ, ພວກເຂົາຈະເສື່ອມໂຊມ. ສິ່ງໜຶ່ງຂອງນັກປາດສະດີແມ່ນດານີອອລ ທີ່ໄດ້ຄາດຄະແນນການມາຂອງເມຊິຍາເມື່ອໃດຈະມາ ແລະ ແນວໃດ, ດັ່ງເຊັ່ນນັກປາດສະດີອື່ນດັ່ງອິສາຍາດິດ. ຂ້ອຍມັກຜູ້ພະຍາກອນເອສາຍາແທ້. ປະມານ 500 ປີຕໍ່ມາ, ພະເຢຊູເປັນບຸດຂອງພະເຈົ້າ. ພະອົງຢູ່ກັບພະບິດາກ່ອນທີ່ຈະເກີດຢູ່ເທິງໂລກນີ້. ໃນຄວາມເປັນຈິງ, ພະອົງໄດ້ສ້າງໂລກ. ຈື່ຈັດວ່າຄັ້ງກ່ອນເຮົາເບິ່ງຈອນ, ໃນຕອນເລີ່ມຕົ້ນແມ່ນຄຳ ແລະ ສິ່ງທັງໝົດຖືກສ້າງຜ່ານເຂົາ. ພະເຢຊູຢູ່ເທິງໂລກນີ້ເກີດຈາກຍິງບໍລິສຸດ, ມັນເປັນການເກີດທີ່ມະຫັດສະຈັນ. ແລະ ເຢຊູເມື່ອເຂົາເກີດຢູ່ນີ້ໃນໂລກກໍໄດ້ຖືກເອີ້ນວ່າລູກຂອງຄົນ. ພະເຢຊູເປັນມະນຸດຢ່າງເຕັມທີ່ຄືພວກເຮົາ, ນັ້ນແມ່ນເນື້ອໜັງຍັງໄດ້ເອີ້ນພະອົງໃຫ້ເຮັດບາບ, ແຕ່ພະອົງໄດ້ຕ້ານທານ ແລະ ເອົາຊະນະ. ໃນຄຳສັບຕ່າງອື່ນ, ລາວມີການລໍ້ລວງດັ່ງທີ່ພວກເຮົາເຮັດຄືກັນ. ລາວໄດ້ຖືກລໍ້ໃຈໃນທຸກທາງ, ແຕ່ບໍ່ມີບາບ. ບາງຄົນທີ່ເປັນຄຣິສຕຽນແນະນຳຄວາມບົ່ງບັດທີ່ວ່າເຢຊູສູນສູງກວ່າມະນຸດ, ວ່າໝາຍຂອງເຢຊູອາດຈະເກີດຂຶ້ນໂດຍບໍ່ມີຄວາມບົ່ງບັດຂອງເພດ. ສິ່ງໃດຂັດກັບສິ່ງທີ່ຄຳພີໄບເບິນບອກ? ທຸກຄົນໄດ້ເຮັດບາບ ແລະ ຂາດລັດສະໝີພາບຂອງພະເຈົ້າ, ມັນເວົ້າໃນໂຣມັນ. ພະເຢຊູມີການລໍ້ລວງຢ່າງແທ້ຈິງຈາກມະນຸດ. ໂດຍສົມມຸດຕິຖານ, ຖ້າແມ່ຕູ້ຂອງພະເຢຊູມັກດື່ມເຫຼົ້າ, ຕົວຢ່າງເຊັ່ນ ພະເຢຊູຍັງຈະມີການລໍ້ລວງທີ່ຮຸນແຮງກວ່າທີ່ຈະດື່ມເຫຼົ້າ ຍ້ອນຄວາມມັກຂອງມໍລະດົກຂອງລາວ. ເຂົາແມ່ນລູກຂອງຄົນ. ດັ່ງນັ້ນ, ປຶ້ມຫົວທຳອິດທີ່ເວົ້າເຖິງພະເຢຊູ ມັດທາຍ ເລີ່ມຕົ້ນໂດຍການສະແດງເຖິງເຊື້ອສາຍຂອງພະເຢຊູ. ເວົ້າອີກຢ່າງໜຶ່ງ, ລາວເປັນມະນຸດແທ້. ພະເຢຊູເປັນຊ່າງໄມ້ຈົນອາຍຸໄດ້ 30 ປີ. ເມື່ອລາວເລີ່ມປະກາດ, ການຮັບໃຊ້ຂອງລາວໄດ້ເລີ່ມຕົ້ນ. ທຳອິດຊາດອິດສະຣາແອນມັກໝັ້ນແທ້ ແລະ ຍອມຮັບຄຳສອນຂອງຕົນ, ແຕ່ພວກຜູ້ນຳບໍ່ຍອມຮັບ. ແລະ ເນື່ອງຈາກວ່າພຣະເຢຊູບໍ່ໄດ້ຕອບສະໜອງຄວາມປາດຖະໜາ ແລະ ຄວາມປາດຖະໜາຂອງເຂົາເຈົ້າສຳລັບກະສັດຊົ່ວໂລກ, ກະສັດຂອງແຜ່ນດິນນີ້, ຜູ້ທີ່ຈະຕໍ່ສູ້ກັບສົງຄາມຂອງພວກເຂົາ ແລະ ປົດປ່ອຍພວກເຂົາຈາກຊາວໂຣມັນ ແລະ ໃຫ້ພວກເຂົາອາຫານ, ພວກເຂົາປະຕິເສດພຣະເຢຊູ ແລະ ຖືກຄຶງພຣະອົງ. ຫຼັງຈາກທີ່ທັງໝົດ ພຣະເຢຊູສະແດງໃຫ້ເຫັນບ່ອນທີ່ເຂົາເຈົ້າເຮັດບາບ ແລະ ບໍ່ມີໃຜມັກຖືກຕຳໜິ. ເຈົ້າເຫັນດີບໍ່? ພຣະເຢຊູພະຍາກອນຫຼາຍຄັ້ງກ່ອນທີ່ພຣະອົງຈະຕາຍ. ສາດສະດາເອຊາຢາຍັງໄດ້ຄາດຄະເນວ່າເຊັ່ນດຽວກັນກັບຝູງແກະຈະຖືກນຳໄປສູ່ການຂ້າ. ເຂົາແຕ່ຕາຍເພື່ອໃຫ້ເຮົາບໍ່ຕ້ອງຕາຍ. ພຣະອົງໄດ້ເສຍຊີວິດໃນສະຖານທີ່ຂອງພວກເຮົາ. ມີປຶ້ມສີ່ປຶ້ມໃນບາບລີກທີ່ເລົ່າກ່ຽວກັບສິ່ງທີ່ເຢຊູໄດ້ເຮັດ ແລະ ສອນ. ເຂົາເຈົ້າເອີ້ນວ່າພຣະກິດຕິຄຸນ, ມາເທົາ, ມາກົດ, ລູກາສ ແລະ ເຈົ້າ. ເຈົ້າຮູ້ບໍ່, ພຣະເຢຊູບໍ່ພຽງແຕ່ເປັນສາດສະດາເທົ່ານັ້ນ. ເຂົາໄດ້ກ່າວຫຼາຍຄັ້ງ ແລະ ມັນຖືກຂຽນໃນປຶ້ມອີວານເຈລວ່າເຂົາແມ່ນລູກຂອງເຈົ້າ. ດັ່ງນັ້ນ, ບໍ່ວ່າຈະເປັນການຕົວະ ແລະ ພຣະເຢຊູເປັນຜູ້ຫຼອກລວງ ແລະ ບໍ່ແມ່ນຜູ້ປະກາດພຣະທຳ ຫຼື ໃນຄວາມຈິງແລ້ວ, ພຣະອົງເປັນບຸດຂອງພຣະເຈົ້າ ແລະ ເປັນຜູ້ຊ່ອຍໃຫ້ລອດຂອງໂລກ. ບໍ່ມີພື້ນທີ່ກາງ. ເພາະແນວນີ້, ໂຄຣານ ເມື່ອສອນວ່າເຢຊູແມ່ນແຕ່ຜູ້ຄາດຄະແນນ, ແຕ່ບໍ່ແມ່ນລູກຂອງເຈົ້າ, ບໍ່ສາມາດເປັນຄວາມຈິງ. ເນື່ອງຈາກວ່າຄຳທີ່ມາກ່ອນໂຄຣານ ແລະ ວ່າພຣະເຢຊູໄດ້ກ່າວ. ສາດສະດາ ແລະ Evangelicals ເວົ້າວ່າພຣະເຢຊູເປັນລູກຊາຍຂອງພຣະເຈົ້າ ແລະ ເຂົາແມ່ນຕາຍຈິງ ແລະ ກັບຊີວິດຄືນ. ຄຳພີໄບເບິນກ່າວວ່າຄ່າຈ້າງຂອງບາບ, ຜົນສະທ້ອນຂອງບາບ, ຊຶ່ງເປັນການລ່ວງລະເມີດກົດໝາຍຂອງພຣະເຈົ້າ, ຜົນສະທ້ອນແມ່ນຄວາມຕາຍ. ແຕ່ຂອງປະທານທີ່ບໍ່ເສຍຄ່າຂອງພຣະເຈົ້າ ແມ່ນຊີວິດນິລັນດອນໃນພຣະຄຣິດພຣະເຢຊູເຈົ້າຂອງພວກເຮົາ. ປະຕິບັດຫຼັງຈາກເຢຊູຕາຍ ແລະ ກັບຊີວິດ, ເຂົ້າໄປສູ່ສະຖານສະດົມ ແລະ ດຽວນີ້ກໍຢູ່ທີ່ນັ້ນ. ຈາກສະຫວັນພຣະອົງໄດ້ສົ່ງພຣະວິນຍານບໍລິສຸດ, ຂອງຂວັນເປັນພອນພິເສດ. ພຣະວິນຍານບໍລິສຸດເປັນຜູ້ປອບໂຍນ ແລະ ເພີ່ມຄວາມເຂັ້ມແຂງໃຫ້ເຂົາເຈົ້າສຳລັບການຂົ່ມເຫງທີ່ຈະມາເຖິງ. ພຣະວິນຍານບໍລິສຸດເປັນບຸກຄົນທີສາມຂອງສະຫວັນ, ພຣະເຈົ້າພຣະບິດາ, ພຣະເຈົ້າພຣະບຸດ, ພຣະເຈົ້າພຣະວິນຍານບໍລິສຸດ, ພຣະເຈົ້າອົງດຽວ. ປຶ້ມບັນທຶກຂອງກິດຈະການຂອງອັກຄະສາວົກສະແດງໃຫ້ເຫັນເລື່ອງທີ່ປະເສີດນີ້ ແລະ ວິທີທີ່ຜູ້ຂົ່ມເຫງຄົນໜຶ່ງຂອງໂບດຄຣິສຕຽນ ໂຊໂລ ໄດ້ປ່ຽນໃຈເຫຼື້ອມໃສ. ຊື່ຂອງລາວໄດ້ປ່ຽນເປັນພໍລ ແລະ ລາວໄດ້ຂຽນໜັງສືທັງໝົດນີ້, ຈົດໝາຍໄປຫາໂບດຕັ້ງທີ່ແຜ່ຂະຫຍາຍໄປທົ່ວຕາເວັນອອກ ແລະ ເອີຣົບ. ອັກຄະສາວົກຄົນໜຶ່ງ, ເຢຮັນ, ຍັງໄດ້ຂຽນການເປີດເຜີຍ. ມາສົນທະນາເພີ່ມເຕີມກ່ຽວກັບປຶ້ມນີ້ໃນສິ່ງສຸດທ້າຍ. ໂປໂລໄດ້ຄາດຄະເນວ່າຈະມີການປະຖິ້ມຄວາມເຊື່ອໃນໂບດ. ລາວຂຽນວ່າ, ໂອ, ຢ່າໃຫ້ຜູ້ໃດຫຼອກລວງເຈົ້າໃນທາງໃດກໍຕາມ, ເພາະວ່າການປະຖິ້ມຄວາມເຊື່ອຈະມາເຖິງກ່ອນ, ແລະ ຄົນບາບຈະຖືກເປີດເຜີຍ, ລູກຊາຍແຫ່ງຄວາມຈິບຫາຍ. ເຈົ້າອາດສົງໄສວ່າ, ແຕ່ນີ້ບໍ່ແມ່ນໂບດທີ່ຕັ້ງໂດຍພຣະເຢຊູບໍ? ພຣະເຢຊູໄດ້ກ່າວວ່າປະຕູຂອງເຮົາຈະບໍ່ເອົາຊະນະສາສະໜາຈັກ. ແຕ່ນັ້ນແມ່ນເອງຄືກັນກັບສິ່ງທີ່ເກີດຂຶ້ນກັບອິດສະຣາເອນດ້ວຍ. ເລີ່ມດີ, ແຕ່ດ້ວຍການຜ່ານໄປຂອງສະຕະວັນ ແລະ ສະຕະວັນ, ມັນຈະເລີ່ມສູນເສຍ. ຊາຕານຍັງເຮັດຕໍ່ໄປ ແລະ ຜູ້ຄົນກໍຍ້າຍອອກໄປຈາກພຣະເຈົ້າ. ຮູ້ບໍ່, ເຈົ້າບັດສະພາບຂອງຄົນສິດສະລະດັບ ແລະ ຢາກສະແດງໃຫ້ແກ່ຈິດສະລະດັບວ່າຄວາມບົດບາດແມ່ນເລືອກທີ່ບໍ່ດີ, ເພາະການສູນເສຍຈາກເຈົ້າແມ່ນບໍ່ດີ, ເພາະແຜນການຂອງລັດທິແບບອື່ນແມ່ນບໍ່ຖືກຕ້ອງ. ຊາຕານ ເຈົ້າຊາຍຂອງໂລກນີ້, ສັດຕູທີ່ຍິ່ງໃຫຍ່, ເປັນທູດສະຫວັນໃນສະຫວັນ, ແລະ ເມື່ອມັນກະບົດ, ມັນບອກວ່າພວກເຂົາບໍ່ຕ້ອງການກົດໝາຍ. ພະອົງສອນວ່າທູດສະຫວັນເປັນສິ່ງທີ່ດີ ແລະ ກົດໝາຍບໍ່ຈຳເປັນ. ໜຶ່ງໃນສາມຂອງທູດສະຫວັນຫຼາຍລ້ານຄົນໄດ້ເຊື່ອໃນພະອົງ ແລະ ຖືກຂັບໄລ່ອອກຈາກສະຫວັນ ແລະ ສາມາດເຮັດໃຫ້ອາດາມ ແລະ ເອວາເຮັດບາບ. ໃນປັດຈຸບັນຈັກກະວານກຳລັງເຫັນວ່າລັດຖະບານຂອງເຈົ້າບໍ່ໄດ້ເຮັດວຽກ. ໂລກນີ້ແມ່ນຄວາມວົງວິດ, ສົງຄາມ ແລະ ຄວາມສັບສົນ, ຄວາມບົດບາດ, ການສູນເສຍ ແລະ ຄວາມຕາຍ. ນະຄອນຕົ້ນຕໍ ໂຣມ, ນະຄອນຫຼວງຂອງເອັມພາຍໂຣມັນ, ຍັງມີໂບດຄຣິສຕຽນ ເຊິ່ງໄດ້ຂະຫຍາຍຕົວ ແລະ ອະທິການຂອງໂບດໃນໂຣມໄດ້ກາຍເປັນ ໃນໄລຍະສະຕະວັດແລ້ວ ຫົວໜ້າຕົ້ນຕໍຂອງສາສະໜາຈັກຄຣິສຕຽນເຊັ່ນດຽວກັນ. ແຕ່ໜ້າເສົ້າໃຈ, ສັນຊາດຄຣິສຕິກຂອງໂຣມາ ໄດ້ນຳເຂົ້າໃນສັນຊາດອື່ນສິ່ງທີ່ບໍ່ຖືກຕ້ອງ, ເຊັ່ນ ຕົວຢ່າງ ຮູບປັດທະຍາກະດິບ, ຮູບປັ້ນ, ການນະມັດສະການນາງມາຣີ, ບາງສິ່ງບາງຢ່າງທີ່ພະເຢຊູບໍ່ເຄີຍສອນ. ພວກເຂົາຍັງປ່ຽນວັນພັກຜ່ອນຈາກວັນທີເຈັດເປັນມື້ທຳອິດຂອງອາທິດ. ຊາຕານມີສັດຕູຕໍ່ກົດໝາຍຂອງພະເຈົ້າ ແລະ ເຮັດໃຫ້ມີການຍຸຍົງໃຫ້ປ່ຽນແປງເລັກນ້ອຍ ແລະ ພວກເຂົາຍັງໄດ້ເອົາກົດໝາຍຕໍ່ກັບຮູບແກະສະຫຼັກພະບັນຍັດຂໍ້ທີສອງ. ເນື່ອງຈາກນັ້ນ, ໂຣມາກໍໄດ້ຖືກເອີ້ນວ່າບາບິໂລນ, ຄວາມສັບສົນ, ເພາະພວກເຂົາເອົາອົງປະກອບຈາກສະຖານທີ່ບູຊາບັດຈາກສະຖານອື່ນ ແລະ ປະສົມກັບສັນຊາດຄຣິສຕິກກັບສາສະໜາຄຣິສຕິກ. ຮູ້ບໍ່? ຖ້າຊາຕານສາມາດປ້ອນຄວາມເລີ່ມສົນໃຈ ແລະ ຄວາມສະລະດັບຂອງຄົນຈາກເຈົ້າໄປສິ່ງໃດສິ່ງໜຶ່ງ, ບໍ່ວ່າຈະເປັນຮູບຂອງຄົນ, ສັດ ຫຼື ບໍ່ວ່າຈະເປັນສິ່ງໃດ, ຖ້າຄົນຍັງຄົບຄວາມເລີ່ມສົນໃຈ ແລະ ບູຊາບັດສິ່ງນັ້ນ, ລອຍເມື່ອລອຍ, ສະແດງຄວາມສະລະດັບ, ນັ້ນແມ່ນການບູຊາບັດ. ເຮົາບໍ່ສາມາດວາງຄວາມຮັກຂອງເຮົາໄວ້ກັບວັດຖຸສິ່ງຂອງໃດໜຶ່ງ, ແຕ່ສຳລັບພະເຈົ້າຜູ້ສ້າງສະຫວັນ, ແຜ່ນດິນໂລກ ແລະ ທະເລເທົ່ານັ້ນ. ແລະ ຂ້ອຍຮູ້ບໍ່ວ່າມີການເຊື່ອມໂຍງລະຫວ່າງໂບດນີ້ໃນໂຣມ ຫຼື ເອີ້ນວ່າ Catholicism ກັບອິດສະລາມ? ທ່ານສາມາດເບິ່ງວິດີໂອນີ້ໄດ້ທີ່ນີ້ ແລະ ເພີ່ມຄຳບັນຍາຍເປັນພາສາຂອງທ່ານ. ແຕ່ບໍ່ດຽວກັນຫຼາຍເວລາ, ໃນປີ 1500 ແລະ ຕໍ່ມາ, ເລີ່ມມີການປ້ອນສິດສະລະດັບ, ສິດສະລະດັບໃນເອີຣົບ ແລະ ຄົນຫຼາຍເລີ່ມຄົ້ນຫາຄຳສັ່ງຂອງເຈົ້າ ແລະ ຄົ້ນພົບຄະບິບລີ ແລະ ເລີ່ມປະພິມຄະບິບລີ, ເພາະວ່າກໍມີການພັດທະນາເຄື່ອງມືໃຊ້ສຳລັບປະພິມປຶ້ມ. Luther ເປັນຜູ້ປະຕິຮູບ, ລາວເປັນຜູ້ປະຕິຮູບ, ຜູ້ທີ່ປ່ຽນແປງໃໝ່. ແຕ່ຜູ້ທີ່ຕິດຕາມ Luther ເມື່ອລາວເສຍຊີວິດ ເລີ່ມຫ່າງເຫີນຕົວເອງ ແລະ ພຽງແຕ່ຍອມຮັບສິ່ງທີ່ Luther ສອນ. ໃນຄວາມເປັນຈິງພວກເຂົາບໍ່ໄດ້ປະຕິບັດ ແລະ ກໍຖືກທຳລາຍອີກເທື່ອໜຶ່ງ. ແລະ ຫຼັງຈາກນັ້ນ Wesley ມາ. Wesley ຍັງເປັນນັກປະຕິຮູບທີ່ໃຫ້ຄວາມສຳຄັນອັນໃຫຍ່ຫຼວງຕໍ່ການຊຳລະຕົນເອງ, ມີວຽກງານທີ່ບໍລິສຸດ, ການແຍກຕົວເອງອອກຈາກໂລກ. ເມື່ອ Wesley ຕາຍໄປ, ພວກ Methodist ຜູ້ຕິດຕາມຂອງລາວ, ຫຼັງຈາກສອງສາມປີ ຫຼື ຫຼາຍສິບປີ ໄດ້ແຍກຕົວອອກຈາກສາສະໜາທີ່ແທ້ຈິງ ແລະ ຄົນຫຼາຍແມ່ນຖືກກວດສອບໂດຍຄຣິສຕິກຄາທໍລິກ ຫຼື ບາດສະຕິກທີ່ບໍ່ເຄີຍຄິດແບບນັ້ນ ແລະ ຕ້ອງຢຸດເຂົ້າໄປສູ່ໂລກໃໝ່, ສູ່ສະຫະລັດອາເມລິກາ. ສຳລັບຕົວຢ່າງ Puritans ໃນສະຫະລັດ ເຂົາເຈົ້າມີສິດເສລີພາບທາງສາສະໜາ, ແຕ່ເມື່ອຫຼາຍສິບປີຜ່ານໄປ ມີການຂົ່ມເຫງອີກເທື່ອໜຶ່ງ. ດັ່ງນັ້ນ Rhodri Williams ກໍຕັ້ງໜຶ່ງໃນ 50 ລັດທີ່ມີຢູ່ໃນປັດຈຸບັນ ເອີ້ນວ່າ Rhode Island ແລະ ໄດ້ເລີ່ມຕົ້ນແນວຄວາມຄິດຂອງສາທາລະນະລັດທີ່ບໍ່ມີສາສະໜາຢູ່ໃນນັ້ນ. ຜູ້ປະທ້ວງຄົນໜຶ່ງທີ່ໃຫ້ຄຸນຄ່າເສລີພາບນີ້ຫຼາຍ ແລະ ສຶກສາຄຳພີໄບເບິນມີຊື່ວ່າ William Wheeler ແລະ ກັບຄົນອື່ນ ເຂົາເຈົ້າໄດ້ສຶກສາພະທຳດານຽນທີ່ມີຄຳພະຍາກອນ ແລະ ໄດ້ສະຫຼຸບວ່າພະເຢຊູຈະກັບມາ ໃນວັນທີ 22 ຕຸລາ 1844. ຂ້າພະເຈົ້າຍັງຈະອອກຈາກການເຊື່ອມຕໍ່ນີ້ກັບປຶ້ມທີ່ສອນປະຫວັດສາດທັງໝົດຂອງຄຣິສຕຽນ ນັບຕັ້ງແຕ່ພະເຢຊູໄດ້ໄປສະຫວັນ, ຍຸກກາງ, ໂຣມ, ການປະຕິຮູບ ແລະ ຄຳອະທິບາຍລາຍລະອຽດເພີ່ມເຕີມມີຢູ່ໃນໜັງສື The Greek Conflict ຫຼື The Greek Controversy. ແລ້ວພວກເຂົາໄດ້ຄາດຄະເນວ່າເຢຊູຈະກັບຄືນໃນໄວນີ້ ໃນບໍ່ກີ່ປີ ໃນປີ 1844 ແຕ່ມີຄວາມຜິດຫວັງ. ພວກເຂົາເຈົ້າໄດ້ຮັບວັນທີທີ່ຖືກຕ້ອງ, ແຕ່ເຫດການແມ່ນຜິດພາດ. ສິ່ງທີ່ຈະເກີດໃນວັນນັ້ນແມ່ນຫຍັງ? ໃນຄວາມຈິງບໍ່ໄດ້ເກີດການກັບຄືນຂອງເຢຊູ, ແຕ່ແມ່ນເລີ່ມຕົ້ນຂອງການຕັດສິນຂອງຄົນຕາຍ ທີ່ເລີ່ມໃນປີ 1844 ຈາກປີ 1844 ທີ່ແມ່ນປີ 1844 ທີ່ 1844. ໃນຈຳນວນຫຼາຍພັນຄົນທີ່ເຊື່ອໃນຄຳສອນຂອງ William Miller ໃນເບື້ອງຕົ້ນ ແລະ ອື່ນ, ມີພຽງແຕ່ຈຳນວນນ້ອຍ, ນ້ອຍກວ່າ 1% ຍັງຄົງຊື່ສັດ, ເພາະວ່າພວກເຂົາຮູ້ສຶກຜິດຫວັງຢ່າງເລິກເຊິ່ງ ແລະ ຫຼັງຈາກນັ້ນກໍຍອມແພ້. ເພື່ອປອບໃຈຜູ້ສັດຊື່ຂອງພະອົງ ແລະ ນຳພາພວກເຂົາ, ພະເຈົ້າໄດ້ສົ່ງຜູ້ພະຍາກອນໃໝ່. ປຶ້ມບັນທຶກຂອງການເປີດເຜີຍຍັງກ່າວເຖິງປະຫວັດສາດຂອງຄຣິສຕຽນ, ປະກອບດ້ວຍຈົດໝາຍຈຳນວນໜຶ່ງ, ຂໍ້ຄວາມເຖິງໂບດຄຣິສຕຽນຈາກເວລາຕ່າງໆ ແລະ ການຄາດເດົາ, ລວມທັງສຳລັບພວກເຮົາໃນມື້ນີ້. ພະນິມິດ 10 ຂໍ້ທີ 11 ເວົ້າວ່າ, ໂອ, ເຈົ້າຕ້ອງທຳນາຍອີກຕໍ່ຫຼາຍຊົນຊາດ ແລະ ຫຼາຍຊາດ, ພາສາ ແລະ ກະສັດ. ຕາເລັນສີຂາວ ມີວິໄສທັດ, ການປິ່ນປົວ ແລະ ການອັດສະຈັນໄດ້ຖືກປະຕິບັດ ແລະ ໃນເວລາທີ່ມີບາງສິ່ງບາງຢ່າງ supernatural, unnatural, ມັນແມ່ນມາຈາກພະເຈົ້າ ຫຼື ມາຈາກຄວາມຊົ່ວຮ້າຍ, ຈາກຄວາມມືດ, ດັ່ງທີ່ນາງໄດ້ຊີ້ໃຫ້ເຫັນ ແລະ ຢືນຢັນທຸກສິ່ງທຸກຢ່າງໃນພະຄຳພີ ແລະ ກະຕຸ້ນໃຫ້ປະຊາຊົນກັບໃຈ, ປະຖິ້ມບາບຂອງເຂົາເຈົ້າ ແລະ ປ່ຽນໃຈເຫຼື້ອມໃສປະຕິບັດຕາມພະຄຳພີໄດ້. ຫຼັກຖານວ່ານາງເປັນສາດສະດາທີ່ແທ້ຈິງ ຢູ່ໃນພະບັນຍັດຂອງພະບັນຍັດ 2 ປຶ້ມທີ 5 ຂອງພະຄຳພີ ບົດທີ 13 ມັນບອກວ່າຖ້າຜູ້ພະຍາກອນເຮັດການອັດສະຈັນ ແຕ່ deviates ຈາກກົດໝາຍ ແລະ ບໍ່ເຫັນດີກັບບາງສິ່ງບາງຢ່າງທີ່ເປັນສ່ວນໜຶ່ງຂອງຄວາມຈິງທີ່ຖືກເປີດເຜີຍແລ້ວ, ພວກເຮົາຕ້ອງປະຕິເສດສາດສະດານັ້ນ. ດັ່ງນັ້ນ, ຄົນເຫຼົ່ານີ້ທີ່ມີຄວາມຜິດຫວັງຢ່າງໃຫຍ່ຢູ່ໃນສະຫະລັດ ຈຶ່ງໄດ້ຮັບຮູ້ວ່າໃນວັນທີ 22 ຕຸລາ 1844 ພະເຢຊູເລີ່ມຕົ້ນການພິພາກສາຜູ້ສັດຊື່ໃນສະຫວັນ ແລະ ໄດ້ເຂົ້າໄປໃນຫ້ອງໃໝ່ໃນວິຫານແຫ່ງສະຫວັນ ເຊິ່ງເປັນບ່ອນບໍລິສຸດທີ່ສຸດ, ເຊິ່ງພະອົງເປັນນາວາເຊັ່ນດຽວກັນ ຂອງພັນທະສັນຍາ ແລະ ຢູ່ໃນກົດໝາຍອັນສັກສິດຂອງພະເຈົ້າ, ເພາະວ່າກົດໝາຍທີ່ຖືກມອບໃຫ້ຢູ່ໃນໂລກນີ້ແມ່ນສຳເນົາຂອງກົດໝາຍຕົ້ນສະບັບທີ່ມີຢູ່ໃນວິຫານ Celestial. ໃນສູນກາງຂອງກົດນີ້ ມີກົດແບບທີ່ບໍ່ໄດ້ສັງເກດຢ່າງຖືກຕໍ່ໄປຈົນຮອດຕອນນີ້, ກົດແບບທີສີ່ ເຊິ່ງບອກວ່າມື້ໃດພວກເຮົາຕ້ອງນະມັດສະການພະເຈົ້າ ແລະ ຮັກສາໃຫ້ບໍລິສຸດ. ຜູ້ທີ່ຮັກພະເຈົ້າດ້ວຍສຸດໃຈຂອງເຂົາເຈົ້າ ເລີ່ມຮັກສາວັນສະບາໂຕນີ້. ແຕ່ອີກເທື່ອໜຶ່ງ, ປີຜ່ານໄປ, ທົດສະວັດໄດ້ຜ່ານໄປ ແລະ ເຖິງແມ່ນວ່າມີສາດສະດາ, ໃນກໍລະນີນີ້ແມ່ຍິງ, ສາດສະດາທີ່ມີຊີວິດຢູ່ ຍັງມາຈາກປະຊາຊົນນີ້, ມີຈຳນວນນ້ອຍທີ່ຍັງຄົງຊື່ສັດ ແລະ ພວກເຂົາເຂົ້າຮ່ວມ Babylonia ຄອຍ ລູກສາວຂອງບາບີໂລນ, ເພາະວ່າບາບີໂລນແມ່ແມ່ນສາສະໜາຈັກກາໂຕລິກ ແລະ ລູກສາວຂອງນາງ ນັ້ນແມ່ນຜູ້ທີ່ຈາກໄປ ແມ່ນແຕກຕ່າງກັນ, ແຕ່ຍັງສາມັກຄີ, ນັ້ນແມ່ນການສອນຄວາມຜິດພາດຫຼາຍເກີນໄປ ແລະ ໂດຍສະເພາະແມ່ນການຮັກສາວັນຜິດ, ເຊິ່ງ Babylon ແມ່ໄດ້ປ່ຽນແປງ. ແມ່ຂອງຊາວບາບີໂລນ ແລະ ລູກສາວຊາວບາບີໂລນທັງສອງລົ້ມລົງ, ເພາະວ່າພວກເຂົາບໍ່ຮັກການສະເດັດມາຂອງພະເຢຊູ. ແລະ ເມື່ອ Wilhelm Miller ເລີ່ມປະກາດກ່ຽວກັບການກັບຄືນຂອງ Jesus, ສິດທິລູກສິດຂອງລູກສິດກໍບໍ່ຍອມຮັບ ແລະ ບໍ່ຢາກໃຫ້ Jesus ກັບຄືນ, ບໍ່ຢາກໃຫ້ Jesus ກັບຄືນ, ແຕ່ຮັກໂລກ. ແລ້ວບາບີໂລນກໍລົ້ມລົງ. ແລະ ເຖິງແມ່ນວ່າໃນບັນດາ Adventists ຜູ້ທີ່ປະຕິບັດຕາມຄຳສອນທີ່ພະເຈົ້າໄດ້ໃຫ້ໂດຍຜ່ານ Ellen ສີຂາວ ຈຳນວນນ້ອຍແມ່ນຜູ້ທີ່ຮັກພະເຈົ້າດ້ວຍສຸດຫົວໃຈຂອງເຂົາເຈົ້າ ແລະ ຍັງເຂົ້າຮ່ວມບາບີໂລນໃນຫົວໃຈຂອງເຂົາເຈົ້າ. ແຕ່ພະເຢຊູເຕືອນຊາວອາອີໂບໃຫ້ລະວັງພວກຜູ້ທຳນາຍປອມ, ຄືພວກປອມທີ່ມາຫາພວກທ່ານດ້ວຍເສື້ອແກະ, ແຕ່ໃນໃຈພວກເຂົາພວມກິນຄົນງູ. ມັດທາຍ 7 ຂໍ້ 15. ພະເຢຊູເຕືອນເຮົາຕໍ່ຄົນປອມ. ດັ່ງນັ້ນເປັນເລື່ອງທຳມະຊາດທີ່ຈະສົມມຸດວ່າຈະຕ້ອງມີຜູ້ພະຍາກອນແທ້ຫຼັງຈາກພະເຢຊູ. ບໍ່ມີສາດສະດາໃດອ້າງຕົວເອງວ່າລາວຈະເປັນສາດສະດາຄົນສຸດທ້າຍ. ບໍ່ແມ່ນແຕ່ Ellen ສີຂາວ ກ່າວວ່າຫຼັງຈາກນາງຈະບໍ່ມີອີກຕໍ່ໄປ. ແທ້ຈິງແລ້ວ, ສຳລັບຈຸດຈົບຂອງໂລກ, ມັນເປັນເລື່ອງທຳມະຊາດທີ່ພະເຈົ້າມີຜູ້ພະຍາກອນເພື່ອນຳພາປະຊາຊົນຂອງພະອົງ. ແຕ່ເມື່ອຫຼາຍທົດສະວັດຜ່ານໄປ, Adventist ດັ່ງທີ່ຂ້າພະເຈົ້າເວົ້າ ໄດ້ກາຍເປັນທາງການ, ມີລັກສະນະພິເສດ. ຫຼາຍຄົນໄດ້ເກີດມາໃນຄຣິສຕະຈັກ ແລະ ບໍ່ມີຄວາມສຳພັນກັບພະເຈົ້າ, ພວກເຂົາບໍ່ໄດ້ຮັກ. ດັ່ງນັ້ນ, ພວກຟາຣິຊຽນໃນສະໄໝຂອງພະເຢຊູ ມີກົນໄກປະຕິບັດໜ້າທີ່ຂອງສາສະໜາແນວໃດ? ພະເຈົ້າໃນຫຼາຍຄັ້ງໄດ້ຊຸກຍູ້ປະຊາຊົນໃຫ້ມີການຟື້ນຟູ ແລະ ຊອກຫາພະເຈົ້າເພື່ອສາລະພາບບາບຂອງພວກເຂົາ. ແຕ່ຄວາມນຳສູ່ສັນຕິສາລະດິດ, ຜູ້ນຳຂອງເຮືອນບູຊາ Adventist ບໍ່ໃຫ້ສິ່ງນັ້ນ ແລະ ບັບມັນ. ເຖິງແມ່ນວ່າຢູ່ໃນໂບດ Adventist, Ellen White ຢູ່ຈຸດໜຶ່ງກ່າວວ່າ ບໍ່ມີ 1 ໃນ 20, ພຽງແຕ່ 1 ໃນ 20 ທີ່ມີຈິດວິນຍານຂອງເຂົາເຈົ້າຢູ່ໃນຄຳສັ່ງກັບພະເຈົ້າ. ແຕ່ສິ່ງນີ້ເຮັດຕາມແບບແຜນດຽວກັນກັບຜູ້ຄົນຂອງພະເຈົ້າໃນຕະຫຼອດສະຕະວັດ ແລະ ພັນປີ. ມັນເຄີຍເປັນແບບນີ້ສະເໝີ, ແຕ່ໜ້າເສຍດາຍ. ດັ່ງນັ້ນ, Adventist ຍັງຕ້ອງການຮູບແບບການສຶກສາຊັ້ນສູງຂອງໂລກໄດ້ຮັບຜົນປະໂຫຍດ ແລະ ການຮັບຮູ້ຂອງໂລກ. ສິດຍາພິບານຂອງພວກເຮົາ ຈົນເຖິງທຸກມື້ນີ້ ຕ້ອງອ່ານເອກະສານຫຼາຍຢ່າງຈາກຜູ້ຂຽນທີ່ບໍ່ຮັກສາກົດໝາຍຂອງພະເຈົ້າ. ພວກເຂົາເປັນຄູສອນຈາກບາບີໂລນ. ປະຊາຊົນ Adventist ຈຳນວນຫຼາຍ ເຖິງແມ່ນວ່າໃນມື້ນີ້ຕ້ອງການທີ່ຈະສືບຕໍ່ກິນອາຫານທີ່ເປັນອັນຕະລາຍ, ເຊິ່ງຄຳພະຍາກອນຂອງພະເຈົ້າສະແດງໃຫ້ເຫັນວ່າພວກເຮົາບໍ່ຄວນກິນອີກຕໍ່ໄປ. ຜູ້ຍິງຫຼາຍຄົນຢາກສືບຕໍ່ສູດເສື້ອໃຫ້ແບບຄືກັບໂລກ, ພຽງບໍ່ຕ້ອງການທີ່ຈະປະຖິ້ມໂລກ ແລະ ກະກຽມສຳລັບສະຫວັນ. ໃນປະເທດຂອງທ່ານ, ມີແນ່ນອນວ່າວັນທີ 7 Adventist, ແຕ່ບໍ່ຕ້ອງແປກໃຈຖ້າຫາກວ່າເຂົາເຈົ້າບໍ່ໄດ້ຮັບເອົາຂໍ້ຄວາມຂອງສາດສະດາຢ່າງຮຸນແຮງ. ຢ່າແປກໃຈ ຫຼື ຖ້າເຂົາເຈົ້າບໍ່ແຕ່ງຕົວແບບສຸພາບຄືຜູ້ຍິງມຸດສະລິມ. ທັງໝົດນີ້ຍ້ອນວ່າເຂົາເຈົ້າບໍ່ຮັກພະຄຳຂອງພະເຈົ້າ, ແຕ່ຢາກເປັນຄືກັບໂລກ. ອັນນີ້ເອີ້ນວ່າການຫຼິ້ນຊູ້ທາງວິນຍານ. ແຕ່ໜ້າເສຍດາຍ, Adventist ຫຼາຍຄົນໄດ້ເຂົ້າຮ່ວມກັບໂສເພນີແມ່ ແລະ ລູກສາວ. ແຕ່ຖ້າເຈົ້າພົບເຮືອນບູຊາ Adventist ໃນເມືອງຂອງເຈົ້າ, ໃນປະເທດຂອງເຈົ້າ, ເຈົ້າສາມາດຂໍໃຫ້ພວກເຂົາບັບຕິສິດໃຫ້ເຈົ້າ, ເພາະເຈົ້າຍອມຮັບທຸກສິ່ງທີ່ເຮືອນບູຊາສອນໃນສິ່ງທີ່ເອີ້ນວ່າ 28 ຄວາມເຊື່ອສຳຄັນ. ພວກເຂົາຖືກຕ້ອງສອດຄ່ອງກັບຄຳພີໄບເບິນ. ດັ່ງນັ້ນ, ຂໍໃຫ້ພວກເຂົາບັບຕິສະມາເຈົ້າ, ແຕ່ຢ່າເອົາໃຈໃສ່ຫຼາຍເກີນໄປກັບສິ່ງທີ່ພວກເຂົາຕ້ອງການສອນເຈົ້າ. ນອກເໜືອຈາກນັ້ນ, ຫຼື ບໍ່ຖືຄຳພີໄບເບິນ ຫຼື Ellen White ເກີນໄປ. ເວລາມີການປ່ຽນແປງ, ຢ່າເອົາໃຈໃສ່ຫຼາຍເກີນໄປ, ຍ້ອນວ່າມັນອາດເບິ່ງຄືຝູງແກະທີ່ມີສະຕິປັນຍາ, ແຕ່ຢູ່ໃນຕົວນັ້ນເປັນ ໝາປ່າທີ່ມັກກິນ. ບາງທີເຈົ້າຈະພົບເຫັນຜູ້ປະກາດຂ່າວປະເສີດຄົນໜຶ່ງ ຫຼື ສອງຄົນທີ່ຮັກພະເຈົ້າດ້ວຍສຸດໃຈ, ດ້ວຍສຸດຈິດສຸດໃຈ ແລະ ດ້ວຍສຸດຈິດສຸດໃຈຂອງເຂົາເຈົ້າ. ມັນງ່າຍທີ່ຈະບອກຄວາມແຕກຕ່າງ. ຖ້າເຂົາບໍ່ແສດສະຖິດສະຖານສິ່ງທີ່ຂຽນ, ບໍ່ວ່າໃນຄຳສັ່ງຂອງພະເອົາ ຫຼື ໃນຄວາມຄິດຂອງພະເອົາ, ດັ່ງນັ້ນ ບໍ່ມີແສດສະຖິດໃນເຂົາ, ບໍ່ມີຄວາມສະອາດ, ບໍ່ມີຄວາມຈິງ. ຢ່າຕິດຕາມ. ບຸກຄົນຈະຕ້ອງຊອກຫາສິ່ງທີ່ພະຄຳຂອງພະເຈົ້າເວົ້າຢູ່ສະເໝີ. ໃຫ້ເຮົາເຮັດຕາມຄຳທີ່ດົນໃຈເວົ້າແທ້. ໃນປະເທດຕໍ່ປັດຈຸບັນ, ໃນທຸກລັດປະເທດທີ່ມີຢູ່, ກຳລັງມີມິດດີກັບບັບຕິກັບໂລມາ, ກັບວາຕິກັນ, ສະຖານທີ່ໃຫຍ່ສຳລັບຈິດໃຈ. ຍັງໄດ້ສະແດງໃຫ້ເຫັນໃນພະນິມິດ 17 ເປັນໂສເພນີຜູ້ທີ່ໃຫ້ເຫຼົ້າວຽງຂອງນາງ, ນັ້ນແມ່ນຄຳສອນຂອງນາງ, ຄຳສອນຂອງນາງໃຫ້ແກ່ປະເທດທັງໝົດໃນຂອບເຂດຫຼາຍຫຼືນ້ອຍ, ດື່ມເຫຼົ້າວຽງຂອງນາງ. ແມ້ແຕ່ຢູ່ໃນໂບດແອດເວນຕິສ ມີຜູ້ທີ່ມັກລົດຊາດຂອງໝາກອະງຸ່ນທີ່ເປັນພິດ, ໂສ້ຂົ່ມຂືນ. ຈົ່ງເບິ່ງ, ເພື່ອສຳເລັດຮູບ, ຂ້າພະເຈົ້າຢາກຈະສະແດງບາງຂໍ້ຜິດພາດຂອງຮ່ອງ ແລະ ວິທີທີ່ມັນເຂົ້າໄປໃນໂບດໂປຣເຕສແຕນ ແລະ ແມ່ນແຕ່ແອດເວນຕິສ ເພື່ອໃຫ້ເຈົ້າຮູ້ວ່າມັນລົ້ມລົງ. ບາບິໂລນໄດ້ລົ້ມລົງ, ເມືອງທີ່ຍິ່ງໃຫຍ່ ທີ່ໃຫ້ທຸກຊາດດື່ມເຫຼົ້າວຽງແຫ່ງຄວາມຄຽດແຄ້ນຈາກການຜິດຊາຍຍິງ ຫຼື ໂສເພນີ ແລະ ຄວາມບໍ່ສັດຊື່ຕໍ່ພະຜູ້ເປັນເຈົ້າ. ເຮົາໄດ້ເຫັນຫຼາຍຢ່າງແລ້ວກ່ຽວກັບກົດຂອງພະເຈົ້າວັນສະບາໂຕ. ບາບິໂລນໄດ້ປ່ຽນກົດໝາຍຂອງພະເຈົ້າ, ເອົາພະບັນຍັດຂໍ້ທີ 2 ອອກຈາກຮູບພາບ ແລະ ຍັງສອນວ່າເຮົາຕ້ອງຮັກສາວັນທີ່ຊຸມຊົນປະຕິບັດ. ແລ້ວເພິ່ນໄດ້ປ່ຽນພະບັນຍັດສີ່ຂໍ້. ໃນ Catholic Catechism ມັນບອກວ່າຈະຮັກສາວັນອາທິດ ແລະ ວັນພັກ ແລະ ງານບຸນ. ມື້ແລກຂອງສັບດາແມ່ນມື້ຜິດ. ເຮົາຄວນສັງເກດມື້ທີ່ພະເອົາສັ່ງໃຫ້, ມື້ທີເຈັດ, ມື້ທີ່ມາຫຼັງຈາກມື້ສະອາທິດຂອງຄົນມຸດລິມ. ມື້ໜຶ່ງຕໍ່ມາແມ່ນວັນຂອງພະອົງຜູ້ທີ່ໄດ້ສ້າງຟ້າສະຫວັນ, ແຜ່ນດິນໂລກ, ທະເລ ແລະ ນ້ຳພຸຂອງນ້ຳ. ຈົ່ງໄຫວ້ພະເຈົ້າອົງນີ້ໃນວັນທີ່ລາວຂໍ. ສິດທິຂອງພະເອົາ, ທ່ານມຸດລິມມັນເອີ້ນພະເອົານີ້ວ່າ ຣໍ ແລະ ພວກເຮົາກໍເອີ້ນວ່າ ເຈໂອວາ. ຄວາມຜິດອີກສິ່ງຂອງໂຣມແມ່ນກ່ຽວກັບສະຖານທີ່ຂອງຄວາມຕາຍ. ພວກເຂົາເຈົ້າເວົ້າວ່າໃນເວລາທີ່ຜູ້ໃດຜູ້ໜຶ່ງຕາຍ ເຂົາເຈົ້າໄປສະຫວັນ, ພວກເຂົາເຈົ້າໄປນະລົກ, ແມ່ນແຕ່ສະຖານທີ່ສາມຂອງ Purgatory. ຂະແໜງສິດທິຂອງບັດທະລາຍສອນວ່າ ຈາກຄວາມຕາຍບໍ່ມີຄວາມຮູ້. ຜູ້ທີ່ຕາຍແມ່ນກຳລັງນອນ. ເຈົ້າຮູ້ບໍ່ວ່າເຮົານອນຫຼັບບໍ່ຝັນ? ພວກເຮົາບໍ່ຮູ້ຫຍັງຢູ່ອ້ອມຂ້າງພວກເຮົາ. ປັນຍາຈານເກົ່າໆ. ທຸກຄົນທີ່ຕາຍກຳລັງລໍຖ້າການກູ້ສູ່ສະຖານທີ່ສູງສຸດ ເພື່ອໄດ້ຮັບຄວາມລາງວັນຕາມງານທີ່ເຮັດ. ຖ້າມີສິ່ງໃດປາກອອກມາສຳລັບເຈົ້າ, ບອກວ່າເປັນຄົນທີ່ຕາຍແລ້ວ. ອາດຈະເປັນທູດບາດທີ່ກຳລັງສະແດງເປັນຄົນທີ່ຕາຍແລ້ວ. ຈາກນັ້ນເຈົ້າຄວນເລີ່ມຕົ້ນເວົ້າຖ້ອຍຄຳຂອງພະເຈົ້າທີ່ເຈົ້າຈື່ໄດ້ ຫຼື ຮ້ອງເພງສັນລະເສີນໃນຄຳພີໄບເບິນ. ຖ້າເປັນເທວະດາທີ່ບໍ່ດີ, ລາວຈະໜີໄປ, ເພາະວ່າລາວບໍ່ທົນທານຕໍ່ຊື່ຂອງພະເຢຊູທີ່ສູງສົ່ງ. ຄິດເຖິງຄຳຂອງພະເອົາ ແລະ ຮ້ອງມັນ, ເພາະວ່ານັ້ນແມ່ນເອກະສານຂອງເຮົາໃນການບໍ່ເຜີຍອອກຈາກພະເອົາ. ຂ້າພະເຈົ້າໄດ້ເຊື່ອງພະຄຳຂອງພະເຈົ້າໃນໃຈຂອງຂ້າພະເຈົ້າ ເພື່ອບໍ່ໃຫ້ເຮັດບາບຕໍ່ພະອົງ. ຄວາມຜິດອີກສິ່ງທີ່ເຮົາເຄີຍເຫັນແມ່ນວ່າ ບາບິໂລນສອນວ່າພະເຢຊູບໍ່ແມ່ນມະນຸດສົດສີເທົ່າທີ່ຈິງ, ວ່າມາລີ ບິບິໂລນ ແມ່ຂອງພະເຢຊູ, ລາຍການວ່າເຂົ້າໃນສະຖານທີ່ບໍ່ມີຄວາມບົດຜິດ. ບາບິໂລນສູງກວ່າວ່າພະເຢຊູຢູ່ເທິງຄວາມມະນຸດ. ແຕ່ບັດທະລາຍກໍກ່າວວ່າພະເຢຊູໄດ້ຖືກລົງໂທດໃນທຸກສິ່ງ, ໃນທຸກຢ່າງ, ແຕ່ບໍ່ມີບົດຜິດ. ພະເຢຊູບໍ່ໄດ້ທຳທ່າວ່າພະອົງມີການຫຼໍ່ລວງ. ແຕ່ທີ່ຈິງແລ້ວພະອົງຕ້ອງການທີ່ຈະເຮັດບາບ, ແຕ່ພະອົງໄດ້ຕ້ານການເອີ້ນນີ້, ການລໍ້ລວງຂອງເນື້ອໜັງນີ້ ຫຼື ມານ ຫຼື ໂລກ. ຄະແນນ 10 ທີ່ກໍກ່າວວ່າ ຜູ້ທີ່ປະຕິເສດວ່າພະເຢຊູແມ່ນມະນຸດສົດສີເທົາທີ່ຈິງ ແມ່ນກິດສະດິດຂອງອັນຕິຄຣິດ ແລະ ລອມແມ່ນອັນຕິຄຣິດ. ລາວມີການລໍ້ລວງທີ່ແທ້ຈິງຈາກມະນຸດ ແລະ ໄດ້ເອົາຊະນະ. ດັ່ງນັ້ນ, ຕາມສົມມຸດຖານ, ຖ້າແມ່ຕູ້ຂອງພະເຢຊູມັກດື່ມເຫຼົ້າ, ພະເຢຊູກໍຈະມີການລໍ້ໃຈຫຼາຍກວ່າທີ່ຈະເມົາເຫຼົ້າເຊັ່ນກັນ. ແຕ່ລາວຊະນະ ແລະ ບໍ່ເຄີຍເຮັດບາບ. ແລ້ວຮູ້ວ່າພະເຢຊູໄດ້ສະຫຼະລະດັບ, ເຮົາສາມາດສະຫຼະລະດັບໄດ້ເຊັ່ນກັນດ້ວຍພະລັງງານທີ່ເຂົາໃຫ້ເຮົາ. ພະອົງໃຫ້ພະລັງແກ່ເຮົາທີ່ຈະຢຸດເຮັດບາບ. ທີ່ຈິງຄຳນິຍາມດຽວຂອງບາບທີ່ຄຳພີໄບເບິນໃຫ້ໄວ້ຄືການລ່ວງລະເມີດກົດໝາຍຂອງພະເຈົ້າ. ທີ່ເປັນສິ່ງສຳຄັນແມ່ນ 10 ບັດທະລາຍ, ແຕ່ກໍລວມທັງທຸກສິ່ງທີ່ພະເອົາສັ່ງໃຫ້ໃນຄຳຂອງເຂົາ. ທັງໃນພະຄຳພີ ແລະ ເອົາເອິນສີຂາວ. ຖ້າເຮົາຮູ້ວ່າສິ່ງໃດແມ່ນຖືກ ແລະ ບໍ່ເຮັດ, ເຮົາກຳລັງບົດຜິດ. ສະນັ້ນມັນເປັນການຝ່າຝືນກົດເກນອັນໜຶ່ງ. ພວກເຮົາສາມາດເຮັດບາບໃນຄວາມຄິດເທົ່ານັ້ນ. ພະບັນຍັດຂໍ້ທີ 10 ກ່າວວ່າ, ເຈົ້າຢ່າໂລບ, ເຈົ້າຈະບໍ່ມີຄວາມປາດຖະໜາອັນແຮງກ້າໃນບາງສິ່ງທີ່ບໍ່ແມ່ນຂອງເຈົ້າ ຫຼື ຄວາມປາດຖະໜາອັນໃດທີ່ຜິດກົດໝາຍ. ບາບິໂລນສອນວ່າເປັນເລື່ອງທຳມະຊາດທີ່ເຮົາຈະເຮັດບາບ, ພຽງແຕ່ໄປ ແລະ ສາລະພາບກັບປະໂລຫິດຢູ່ທີ່ນັ້ນ. ແຕ່ເຮົາບໍ່ສາມາດສາລະພາບບາບຂອງເຮົາຕໍ່ຄົນທີ່ເປັນມັດຕະຄືຂ້າພະເຈົ້າ, ຜູ້ທີ່ເຮັດບາບເຊັ່ນດຽວກັນ, ແຕ່ພຽງແຕ່ຕໍ່ພະເຈົ້າໂດຍກົງ. ຄຳພີໄບເບິນບອກເລື່ອງນີ້ ແລະ ຂໍພະລັງງານໃຫ້ສຳລັບການປ້ອງກັນເພື່ອບໍ່ເສຍສະດວກ. ພະເອົາແມ່ນຄວາມຈິງ ແລະ ບໍ່ຈະໃຫ້ເຮົາຖືກລອງທົດເທົ່າກັບສິ່ງທີ່ເຮົາສາມາດຮັບໄດ້. ບັດນີ້, ເຖິງແມ່ນວ່າເຮົາສະດຸດ, ເຮົາກໍສາມາດຊື່ນຊົມ, ກັບໃຈ, ສາລະພາບຄວາມຜິດພາດ ແລະ ເຮົາຈະໄດ້ຮັບຄວາມເມດຕາ. ເຮົາສາມາດແນ່ໃຈໄດ້ວ່າເຮົາໄດ້ຮັບການໃຫ້ອະໄພແລ້ວ, ເຖິງແມ່ນວ່າຂ້ອຍບໍ່ຮູ້ສຶກຫຍັງເປັນພິເສດ. ເຊື່ອ ທຸກຄົນທີ່ເຊື່ອໃນເຂົາບໍ່ຈະສູນເສຍ, ແຕ່ຈະມີຊີວິດສະດວກກະລະຄິບ. ຄວາມຊອບທຳຂອງພະຄຣິດຖືກມອບໃຫ້ພວກເຮົາເປັນຂອງປະທານ. ຫຼັງຈາກນັ້ນ, ຄືກັບເສື້ອຄຸມສີຂາວ ແລະ ຕໍ່ໜ້າພະບິດາ, ຄືກັບວ່າພວກເຮົາບໍ່ເຄີຍເຮັດບາບ. ບໍ່ແມ່ນສິ່ງສວຍງາມບໍ? ລາວໄດ້ຄົ້ນພົບຂໍ້ຄວາມນີ້ຄືນໃໝ່ ແລະ ມັນມີຄ່າຫຼາຍສຳລັບລາວ. ໃນປຶ້ມຂອງໂລມານ ໃນກາລາຕາ, ມັນເວົ້າຫຼາຍກ່ຽວກັບເລື່ອງນີ້ ແລະ ລາວໄດ້ຄົ້ນພົບມັນຄືນໃໝ່, ເພາະວ່າມັນກົງກັນຂ້າມກັບສິ່ງທີ່ລາວໄດ້ຮຽນຮູ້ໃນເວລາທີ່ລາວເປັນພະສົງຢູ່ທີ່ນັ້ນ ໃນບາບິໂລນ. ພະເອົາໄດ້ໃຊ້ຈອນ ແລະ ວັກເນີ ອະດີດສະຖານສິດທິ ໃນປີ 1888 ແລະ ຕໍ່ມາເພື່ອແຈ້ງຂໍ້ຄວາມນີ້ ສຳລັບການປິ່ນປົວຄົນໃຫ້ພໍສູ່ການມາຂອງພະເຢຊູ. ຂໍ້ຄວາມນີ້ທີ່ພວກເຮົາໄດ້ຮັບການໃຫ້ອະໄພ ແລະ ໂຣເບີແມ່ນຄ້າຍຄືຂອງປະທານໃຫ້ແກ່ຄວາມຊອບທຳຂອງພະອົງ, ຄວາມຊອບທຳຂອງພະຄຣິດ. ຄະນະຜູ້ນຳຂອງເຮືອນບິດາໄດ້ປະຕິເສດຂໍ້ຄວາມນີ້ ແລະ ແມ່ນສຳລັບປີຕໍ່ໄປກໍສະເພາະວ່າຈະເຮັດການຕິດຕາມ, ຍອມຮັບສິ່ງນີ້ໃນດ້ານປັນຍາ, ແຕ່ແບ່ງບັນທຸກບໍ່ໄດ້ປະຕິບັດ ແລະ ບໍ່ຮັກພະເອົາຈາກດວງໃຈທັງໝົດ. ລາວບໍ່ໄດ້ເສຍໃຈກັບການຄັດຄ້ານນີ້ທີ່ເຂົາເຈົ້າເຮັດກັບຄູສອນສອງຄົນນີ້, ຈອນສ໌ ແລະ ວາກເນີ. ແລະ ເພາະສິ່ງນີ້ ການມາຄັບຂັບຂອງພະເຢຊູຄັ້ງທີສອງຈຶ່ງຕ້ອງຖືກລະບິບ ແລະ ຈົນປັດຈຸບັນກໍບໍ່ໄດ້ເກີດຂຶ້ນສຳລັບ 10 ປີ. ສິ່ງໜຶ່ງທີ່ຄຳພີໄບເບິນສອນອີກຢ່າງໜຶ່ງແມ່ນກ່ຽວກັບສ່ວນສິບ. ອັບຣາຮາມໄດ້ມອບສ່ວນສິບໃຫ້ແກ່ເມນຄີເຊເດັກ, ລາວຈື່ຜູ້ໃດຜູ້ໜຶ່ງທີ່ດີກວ່າລາວ. ມາລາຊີ ໃນພະຄຳພີຍັງສອນ, ເຊິ່ງເປັນໜັງສືສຸດທ້າຍຂອງພະຄຳພີເດີມ, ມາລາຊີ ສະແດງໃຫ້ເຫັນວ່າພວກເຮົາຕ້ອງໃຫ້ສ່ວນສິບຂອງລາຍໄດ້ທັງໝົດຂອງພວກເຮົາ ນັ້ນແມ່ນ10%ຈາກສິ່ງທີ່ເຮົາໄດ້ຮັບສຳລັບງານຂອງພຣະອົງ. ພວກເຮົາສາມາດໃຫ້ໃນສາສະໜາຈັກເພື່ອສະໜັບສະໜູນພະນັກງານ ແລະ ປະຊາຊົນທີ່ປະກາດພຣະຄຳ, ໃຫ້ຜູ້ສອນສາສະໜາຈັກ ຫຼື ເພື່ອຊື້ໜັງສືຄຣິສຕຽນ ເພື່ອເຜີຍແຜ່ຂ່າວສານ. ຄວາມຜິດອີກຢ່າງທີ່ຖືກປະຕິບັດຢ່າງຫຼາຍໃນບາບິໂລນນີ້ແມ່ນກ່ຽວກັບສະຖານທີ່ສຸຂະພາບ. ຮ່າງກາຍຂອງພວກເຮົາແມ່ນພະວິຫານຂອງພະວິນຍານບໍລິສຸດ ແລະ ເຮົາບໍ່ຄວນກິນສິ່ງທີ່ເຮັດໃຫ້ລຸກຄົນບໍ່ດີ. ຫຼັງຈາກນ້ຳຖ້ວມ, ພະເຈົ້າຍອມໃຫ້ຄົນກິນຊີ້ນ ເພາະຍັງບໍ່ມີຜັກທີ່ປູກ. ແຕ່ພະອົງຕ້ອງລະບາຍເລືອດອອກໝົດ, ເຊິ່ງໜ້າເສຍດາຍເກືອບບໍ່ມີຄຣິສຕຽນຄົນໃດເຮັດ. ພວກມັນບໍ່ເອົາເລືອດສັດກິນ. ຊາວຄຣິສຕຽນສ່ວນໃຫຍ່ ແລະ ແມ້ກະທັ່ງແອດເວນຕິສ ກິນຊີ້ນທີ່ມີເລືອດ ຊຶ່ງເປັນບາບ. ເລວີຕິຄັສ 7 ແລະ ບ່ອນອື່ນເຊັ່ນດຽວກັນ. ແຕ່ກ່ອນນ້ຳຖ້ວມ, ລູກຂອງພະເຈົ້າບໍ່ໄດ້ກິນຊີ້ນ, ພວກເຂົາບໍ່ໄດ້ກິນສັດຕາຍ. ພວກເຮົາຕ້ອງການທີ່ຈະປະຕິບັດຕາມແຜນການທີ່ເໝາະສົມທີ່ໄດ້ອະທິບາຍໄວ້ໃນເຈເນຊິສ. ເພາະສິ່ງນີ້ ພວກເຮົາຈຶ່ງກິນຜັກ. ພວກເຮົາຍັງບໍ່ກິນເນີຍແຂງ ເຊິ່ງຄ້າຍຄືກັບຖົງຢາງນົມທີ່ເນົ່າເປື່ອຍ. ບໍ່ມີເນີຍແຂງ1 ກຣາມຄວນຈະເຂົ້າໄປໃນກະເພາະອາຫານຂອງພວກເຮົາ, ຫຼື ຊາດຳ ຫຼື ກາເຟ, ໂກໂກ້ ຫຼື ໂກເລດ. ທັງໝົດເຫຼົ່ານີ້ເປັນຕົວກະຕຸ້ນ, ມັນຄືກັບຢາເສບຕິດ, ຢາເສບຕິດທີ່ສົ່ງຜົນກະທົບທາງລົບຕໍ່ສະໝອງ ແລະ ຮ່າງກາຍຂອງເຮົາ, ຊຶ່ງເປັນພະວິຫານຂອງພະວິນຍານບໍລິສຸດ. ພະອົງອາໄສໃນເຮົາ ແລະ ເຮົາບໍ່ຄວນສະຫຼົງເຊື້ອໄວຣັສ ຫຼື ສິ່ງອື່ນໃນຮ່າງກາຍຂອງເຮົາ. ບາບິໂລນໃຫ້ຂອງລະແວງຂອງຕົນກັບທຸກປະເທດ. ລະແວງເປັນຕົວແທນຂອງຄຳສອນຂອງລາວ, ຄຳສອນຂອງລາວ. ແລະ ໃນຂະນະທີ່ນາງດື່ມລະແວງທີ່ເສື່ອມເສຍຝັງດິນເຫຼົ້າ, ຮູບແຕ້ມແມ່ນຖືກຕ້ອງຫຼາຍ. ຕອນນີ້ໃຫ້ລົມກັນໜ້ອຍໜຶ່ງກ່ຽວກັບເຄື່ອງນຸ່ງ. ແມ່ຍິງ ແລະ ຜູ້ຊາຍຊາວມຸດສະລິມນຸ່ງຊຸດສຸພາບຮຽບຮ້ອຍ. ນີ້ແມ່ນສິ່ງດີຫຼາຍ. ຜູ້ຍິງຕ້ອງໃສ່ສະໄໝຍາຍົວຍາວ, ບໍ່ໃສ່ແກງ, ແຕ່ສະໄໝຍາຍົວ ສຳລັບການແຕກຕ່າງຈາກຜູ້ຊາຍ. ຄວາມສະອາດຂອງຜູ້ຍິງແມ່ນສິ່ງສຳຄັນຫຼາຍ. ຜູ້ຍິງເປັນຕົວແທນຂອງສາສະໜາຈັກທີ່ບໍ່ໄດ້ຖວາຍຮ່າງກາຍ, ແຕ່ຍັງບໍລິສຸດ. ຜູ້ຍິງຕ້ອງຄົ້ນຫາຄວາມແຕກຕ່າງຈາກຜູ້ຊາຍໃນລະດັບສູງສຸດທີ່ຈະເຮັດໄດ້. ເຈົ້າບໍ່ຄວນໃສ່ເຄື່ອງແຕ່ງໜ້າ, ເຄື່ອງປະດັບ, ຕຸ້ມຫູ, ສາຍແຂນ ແລະ ສາຍຄໍໃນເຄື່ອງນຸ່ງຂອງເຈົ້າ. ຄວາມງາມຂອງເຮົາຕ້ອງເປັນຄວາມງາມຂະບວນດ້ານໃນ. ແມ່ນກ່ຽວກັບດົນຕີກໍຂໍແຈ້ງສິ່ງໃດສິ່ງໜຶ່ງ, ພວກເຮົາຄວນຄົ້ນຫາການລົງບັນດິດ ຫຼື ດົນຕີຈາກດົນຕີຂອງເຮົາ, ແຕ່ຄວນຈະເປັນສິ່ງສະອາດ ດັ່ງດຽວກັບສິ່ງທີ່ທຸກສິ່ງສຽງຂອງສະບັດ. ພວກເຮົາສາມາດມີຄວາມສຸກ ແຕ່ໂດຍບໍ່ມີການນຳໃຊ້ຈັງຫວະຂອງໂລກ. ໂບດຄຣິສຕຽນຫຼາຍແຫ່ງມີດົນຕີທີ່ມ່ວນກັບຕົ້ນກຳເນີດຂອງອາຟຣິກາ. ແຕ່ຈົ່ງຈື່ໄວ້, ບາບິໂລນໄດ້ລົ້ມລົງ. ໃຫ້ອອກຈາກນີ້. ເຮົາມີລູກສາວອາຍຸ11 ປີ ແລະ ເຮົາສຶກສາເຂົາໃນບ້ານ, ບໍ່ເຄີຍສົ່ງເຂົາໄປໃນໂຮງຮຽນ. ນີ້ແມ່ນໃຫ້ເໝາະສົມທີ່ເດັກນ້ອຍໄດ້ຮັບການສຶກສາຢູ່ເຮືອນໂດຍພໍ່ແມ່ຂອງເຂົາເຈົ້າເອງ, ນັ້ນຄືພຣະເຢຊູ, ໂຢຮັນບັບຕິສະໂຕ, ຈົນອາຍຸ8 ປີສຳລັບຜູ້ຍິງ ແລະ 10 ປີສຳລັບຜູ້ຊາຍ. ບໍ່ຄວນໃຫ້ການສຶກສາທົ່ວໄປກັບປຶ້ມ, ຍັງບໍ່ທັນ, ມັນໄວເກີນໄປ. ຈິດໃຈຂອງເດັກນ້ອຍຍັງບໍ່ທັນເປັນຜູ້ໃຫຍ່ສຳລັບການນັ້ນ. ເດັກນ້ອຍທີ່ເຮັດຄວາມງູຈ້າຈະຕ້ອງຖືກລົງໂທດດ້ວຍໄມ້ເທົາ. ສຸພາສິດສອນເລື່ອງນີ້ຫຼັງຂອງລາວ, ແຕ່ດ້ວຍການອະທິຖານ ແລະ ຈິດໃຈທີ່ອ່ອນໂຍນ. ຖ້າການກະທຳຜິດແມ່ນເລັກນ້ອຍ, ສາມາດນຳໃຊ້ມາດຕະການທີ່ຮຸນແຮງກວ່າ, ເຊັ່ນ ການຕຳໜິ ຫຼື ການເອົາສິດທິພິເສດບາງຢ່າງ. ແຕ່ຜູ້ທີ່ມີຄວາມຜິດບໍ່ຄວນຖືກປ້ອນບໍ? ປະຕິບັດຄວາມອົບອຸ່ນ, ສ້າງບ້ານຂອງເຮົາໃຫ້ເປັນສະຫວັນນ້ອຍ, ປະລິມານຄວາມງາມຂອງເຮົາໃນດ້ານໃນ. ນີ້ແມ່ນສິ່ງສຳຄັນສູງສຸດ, ຄຸນລັດຂອງເຮົາ. ເພາະນີ້ແມ່ນເລື່ອງດຽວທີ່ເຮົາຈະນຳໄປສູ່ໂລກທີ່ຈະມາ. ຄວາມສຳພັນ ແມ່ຍິງໜຶ່ງຕໍ່ຜູ້ຊາຍ, ພວກເຮົາໄດ້ເວົ້າແລ້ວກ່ຽວກັບເລື່ອງນັ້ນ. ພະເຈົ້າທົນທານຕໍ່ການມີເພດສຳພັນ, ແຕ່ມັນບໍ່ເປັນແບບນັ້ນໃນຕອນຕົ້ນ. ຈົນກວ່າອາຍຸ 20 ປີ, ຊາຍໜຸ່ມ ຫຼື ຍິງບໍ່ໄດ້ກຽມພ້ອມສຳລັບການຕັດສິນໃຈທີ່ສຳຄັນ, ເຊັ່ນການນັດພົບ, ພວກເຂົາຈະຢູ່ກັບໃຜຕະຫຼອດຊີວິດ. ບໍ່ຄວນມີຄວາມສະໜິດສະໜົມກັນທາງຮ່າງກາຍ ຈົນກວ່າການແຕ່ງງານ. ສຳລັບຄົນທີ່ແຕ່ງງານແລ້ວ, ຂ້າພະເຈົ້າເວົ້າວ່າທ່ານບໍ່ຄວນມີເພດສຳພັນໃນວັນເສົາ, ເປັນວັນສັກສິດ, ອຸທິດຕົນເພື່ອພະເຈົ້າ. ພະຜູ້ເປັນເຈົ້າຍັງບໍ່ທົນທານຕໍ່ການຮ່ວມມືອັນໃດໜຶ່ງລະຫວ່າງຜູ້ຄົນທີ່ມີເພດດຽວກັນ ຫຼື ຄວາມບິດເບືອນອັນອື່ນຂອງທຳມະຊາດນີ້, ຊຶ່ງເປັນຄວາມໜ້າກຽດຊັງ. ສິ່ງອື່ນໃນອາຊີບພັດສະດຸສຸຂະພາບທີ່ເກີດຂຶ້ນກ່ຽວກັບຄວາມສຳລັບສິດສະຖານ, ຜູ້ຍິງຈະດູແລຜູ້ຍິງ, ຜູ້ຊາຍຈະດູແລຜູ້ຊາຍ. ສິ່ງດຽວກັນຍັງໃຊ້ກັບການໃຫ້ຄຳປຶກສາດ້ານຈິດຕະວິທະຍາ, ບ່ອນທີ່ພວກເຮົາສົນທະນາກ່ຽວກັບບັນຫາການແຕ່ງງານ. ຜູ້ຊາຍຈະຕໍ່ຟັງຜູ້ຊາຍ, ຜູ້ຍິງຈະຊ່ວຍຜູ້ຍິງ. ພວກເຮົາອາໄສຢູ່ທີ່ນີ້ໃນຊົນນະບົດ, ພວກເຮົາຫ່າງຈາກຕົວເມືອງປະມານ 30 ກິໂລແມັດ, ແລະ ນີ້ແມ່ນໜ້າທີ່ຂອງຊາວຄຣິສຕຽນທຸກຄົນໃນປັດຈຸບັນ, ຍ້ອນວ່າພວກເຮົາຢູ່ໃນສະມາດຂອງໄພພິບັດ ແລະ ສົງຄາມທີ່ຍິ່ງໃຫຍ່ໃນໂລກ. ຊາວຄຣິສຕຽນທຸກຄົນຄວນຍ້າຍໄປຢູ່ເຂດຊົນນະບົດ, ບໍ່ຢູ່ໃນຕົວເມືອງອີກຕໍ່ໄປ, ແຕ່ຢູ່ໃນຊົນນະບົດ, ບ່ອນທີ່ເຂົາເຈົ້າສາມາດຫ່າງໄກຈາກການແຊກແຊງຂອງສັດຕູ. ພະເຢຊູຍັງມັກນອນໃນປ່າ ແລະ ສອນເລື່ອງທຳມະຊາດຢູ່ຕີນພູເຂົາ. ເຢຮັນປະກາດໃນທະເລຊາຍ, ຈື່ໄດ້ບໍ່? ໂອ້ຍ, ມັນຍັງມີຄວາມສຳຄັນທີ່ຈະຢູ່ໄກຈາກຊາຍຝັ່ງທະເລ, ທະເລ, ມະຫາສະໝຸດ, ໄກຈາກຫາດຊາຍ. ດີກວ່າໃນເຂດພູດອຍສູງ, ມີນ້ຳພຸ, ບ່ອນທີ່ທ່ານມີນ້ຳບໍລິສຸດ. ພວກເຮົາຕ້ອງ, ຫຼາຍເທົ່າທີ່ເປັນໄປໄດ້, ມີຄວາມພຽງພໍຂອງຕົນເອງ, ເປັນເອກະລາດໃນອາຫານຂອງພວກເຮົາ, ການຂະຫຍາຍຕົວສິ່ງທີ່ພວກເຮົາກິນ. ນີ້ແມ່ນສຳລັບການຍົກຕົວຢ່າງການປູກກ້ວຍຂອງພວກເຮົາ. ຂ້ອຍປູກຕົ້ນກ້ວຍຫຼາຍພັນຕົ້ນຢູ່ນີ້ ແລະ ຫຼາຍຄົນຖາມຕົນເອງວ່າ, ແຕ່ພວກເຮົາຈະຊ່ວຍ ແລະ ປະກາດຂ່າວປະເສີດໃຫ້ຜູ້ຄົນຢູ່ໃນເມືອງແນວໃດ? ເທດສະໜາກ່ຽວກັບພະເຈົ້າກັບເຂົາເຈົ້າ. ເຂົາເຈົ້າສາມາດເຂົ້າເຖິງໄດ້ໂດຍການໄປຢ້ຽມຢາມ, ໄປຢາມເຂົາເຈົ້າ ຫຼື ຜ່ານທາງອິນເຕີເນັດ. ບາບິໂລເນຍແມ່ນຖືກເສັງເປັນເມືອງໃຫຍ່ ແລະ ເຮົາຄວນຈະອອກຈາກມັນ. ຫໍຄອຍຂອງບາບິໂລນ ເຊິ່ງຄ້າຍຄືກັບບາບິໂລນ. ຫໍຄອຍຂອງບາບິໂລນໄດ້ລົ້ມລົງ ແລະ ຫໍຄອຍຂອງບາເບນຈະຕົກໃສ່ຫົວຂອງຜູ້ທີ່ບໍ່ເຊື່ອຟັງການເອີ້ນຂອງພະເຈົ້າ. ສິ່ງອື່ນທີ່ບາບິລຳແນະນຳແມ່ນກິລາທີ່ມີການແຂ່ງຂັນ. ເຮົາບໍ່ຄວນປະຕິບັດການກິລາທີ່ເປັນການແຂ່ງຂັນແບບນີ້, ເຊັ່ນ ບານໄວລີບັນ ຕົວຢ່າງ, ຫຼື ໄປໃຊ້ເວລາໃນການບັນທຸກທີ່ບໍ່ມີໃບສຽງ. ສິ່ງເຫຼົ່ານີ້ຊຸກຍູ້ຄວາມເຫັນແກ່ຕົວ, ການຫຼອກລວງ, ການແຂ່ງຂັນ ແລະ ຄວາມໂງ່ຈ້າ. ແມ່ນແລ້ວ, ຮ່າງກາຍຕ້ອງການອອກກຳລັງກາຍ. ເລືອກກິລາທີ່ມີແບບປັດໄຈ, ເຊັ່ນ ການປູກດອກໄມ້, ການກະສິກຳ, ຫຼື ຖ້າທ່ານຍັງຢູ່ໃນເມືອງ, ການເດີນທາງ, ການວິ່ງ. ຂ້າພະເຈົ້າເປັນຊາວກະສິກອນຂອງຕົນເອງ ແລະ ໃນຕອນທ້າຍຂອງມື້ຂອງຂ້າພະເຈົ້າເມື່ອຍຫຼາຍ. ສະນັ້ນຂ້າພະເຈົ້າ stretch ແລະ ນອນໄດ້ຢ່າງດີ. ສຳຄັນທີ່ຈະນອນໃນເວລາ 8 ຊົ່ວໂມງຕໍ່ມື້ ຫຼື ອາດຈະຫຼາຍກວ່ານັ້ນຖ້າແມ່ນເດັກນ້ອຍ. ດື່ມນ້ຳຫຼາຍ, ເອົາແສງຈາກດາວສຳລັບທຳມະຊາດ. ພວກເຮົາຕ້ອງປະຕິເສດທຸກປະເພດຂອງການລະຄອນ, ຮູບເງົາ ແລະ ການສະແດງລະຄອນ, ບໍ່ວ່າຈະສົດ ຫຼື ຮູບເງົາ. ຟິມບໍ່ຄວນຖືກເບິ່ງ ເພາະວ່າມັນບໍ່ສະອາດ. ບັດທະບັດກ່າວວ່າ ທຸກສິ່ງທີ່ແມ່ນຈິງ, ທຸກສິ່ງທີ່ສະອາດ, ໃນນັ້ນຄິດເຖິງສິ່ງອື່ນ. ເລືອກຕັ້ງ, ສິດທິປະຊາຊົນໃນມື້ນີ້, ຮູ້ບໍ່? ບັນຫາການເມືອງຕ້ອງຖືກຝັງຢູ່ໃນບັນດາພວກເຮົາ. ຂວາກັບຊ້າຍ, ທັງໝົດນີ້ພວກເຮົາຕ້ອງປະໄວ້ຂ້າງໜຶ່ງ. ຄົນໃນໂລກຄິດແບບນີ້. ປະເທດຂອງເຮົາບໍ່ແມ່ນທີ່ນີ້. ຖ້າຫາກວ່າພວກເຮົາຖືກຮຽກຮ້ອງໃຫ້ເລືອກເອົາຜູ້ໃດໜຶ່ງ, ພວກເຮົາຕ້ອງລົງຄະແນນສຽງເປົ່າ ຫຼື ນໍ. ຖ້າບໍ່ດັ່ງນັ້ນ, ພວກເຮົາເກືອບຈະໃຫ້ອຳນາດຂອງທະນາຍຄວາມ ອະນຸຍາດໃຫ້ບຸກຄົນນີ້ປົກຄອງ, ບຸກຄົນນີ້ທີ່ພວກເຮົາເລືອກ ແລະ ພວກເຮົາຈະມີສ່ວນຮ່ວມໃນການກະທຳຂອງເຈົ້າ ແລະ ຍັງຢູ່ໃນການລົງໂທດຂອງເຈົ້າ, ໃນຄວາມຜິດຂອງເຈົ້າ. ບາບິໂລນຍັງສອນວ່າແມ່ຍິງສາມາດຖືຕຳແໜ່ງບາງຢ່າງທີ່ບໍ່ມີຜູ້ຊາຍ, ແຕ່ນີ້ບໍ່ແມ່ນຄຳພີໄບເບິນ, ພຽງແຕ່ໃນເວລາທີ່ພວກເຂົາເປັນສາດສະດາ, ໃນເວລາທີ່ພະເຈົ້າໃຫ້ຂອງຂວັນນີ້ໃນທາງທີ່ມະຫັດສະຈັນ. ບາບິໂລນຍັງຕ້ອງການເຮັດໃຫ້ເກີດຄວາມສັບສົນລະຫວ່າງເພດ ແລະ ສົ່ງເສີມຄວາມເປັນຜູ້ຍິງ. ອີກຢ່າງໜຶ່ງຄື, ຄຳພີໄບເບິນບອກວ່າເພື່ອແຍກເພດຊາຍຈາກຜູ້ຍິງ, ຜູ້ຊາຍບໍ່ຄວນຕັດ ຫຼື ໂກນໜວດໃຫ້ຄືກັບແກ້ມຜູ້ຍິງ. ມັນບໍ່ຖືກ. ຢູ່ທີ່ນັ້ນໃນເລວິຕິຄັສ 19 ມັນບອກວ່າ, ເຈົ້າຈະບໍ່ທຳລາຍມຸມຂອງໜວດຂອງເຈົ້າ. ພະເຈົ້າໄດ້ສ້າງຮ່າງກາຍທີ່ດີເລີດຂອງພວກເຮົາຄືກັນກັບມັນເປັນ. ພວກເຮົາສາມາດຕັດ ແລະ ຕັດເພື່ອໃຫ້ມັນສະອາດ ແລະ ສວຍງາມ. ຈົ່ງຈື່ໄວ້ວ່າໃນຕອນຕົ້ນຂ້າພະເຈົ້າໄດ້ກ່າວເຖິງຂໍ້ພະຄຳພີທີ່ກ່າວວ່າ ພະເຈົ້າຕ້ອງການໃຫ້ຜູ້ຄົນເຂົ້າມາຫາຄວາມຮູ້ຢ່າງເຕັມທີ່ກ່ຽວກັບຄວາມຈິງ. ທຸກສິ່ງນີ້ພະເຈົ້າໄດ້ກ່າວໃຫ້ເຮົາເພື່ອຄວາມດີສຳລັບເຮົາ, ເພື່ອຈະມີຄວາມສຸກ ແລະ ພະເຈົ້າຈະໃຫ້ເຮົາມີພະລັງງານເພື່ອດຳເນີນຄວາມຈິງຂອງພະຄຳເຂົ້າໄປຫາເຂົາໃນການອະທິບາຍ ແລະ ຂໍຄວາມຢືນຢັນເພີ່ມເຕີມໃຫ້ເຂົານຳແນະໃນການສຶກສາຄຳສັ່ງ ແລະ ໃຫ້ເຂົາມີພະລັງງານໃນການປະຕິບັດຄວາມຈິງ. ພະເຈົ້າຢາກໃຫ້ດຳເນີນການ, ຢາກສູບລົມ. ພວກເຮົາຕ້ອງຮ່ວມມືແຜ່ເຮືອ ແລະ ອະນຸຍາດໃຫ້ພະເຈົ້າຂັບເຮືອຂອງພວກເຮົາ. ຂໍຢ່າໃຫ້ພວກເຮົາມີກຳລັງຂອງຕົວເອງເໝືອນດັ່ງເຮືອລຳ ພະຍາຍາມຂ້າມມະຫາສະໝຸດດ້ວຍເຮືອກຳປັ່ນໃຫ້ມັນຂຶ້ນ. ຂໍໃຫ້ພະເຈົ້າເຮັດວຽກຢູ່ໃນຕົວເຈົ້າເພື່ອຢາກເຮັດຕາມໃຈປະສົງຂອງພະອົງ ແລະ ເຮັດຕາມ. ພະຄຣິດກ່າວວ່າ, ຈົ່ງສັດຊື່ຈົນເຖິງຕາຍ, ແລະ ເຮົາຈະໃຫ້ມົງກຸດແຫ່ງຊີວິດແກ່ເຈົ້າ. ບາບິໂລນໄດ້ລົ້ມລົງ, ໃຫ້ພວກເຮົາຍ່າງໄປສູ່ບ້ານເກີດເມືອງນອນ. ໃນວິດີໂອຕໍ່ໄປ ແລະ ສຸດທ້າຍຂອງຊຸດນີ້, ພວກເຮົາຈະເບິ່ງວິທີການຊະນະໃນຄວາມຂັດແຍ່ງສຸດທ້າຍຂອງໂລກນີ້, ວິທີການເອົາຊະນະສັດເດຍລະສານ, ຄຳພະຍາກອນແມ່ນຫຍັງ, ສິ່ງທີ່ເວົ້າສຳລັບການສິ້ນສຸດຂອງໂລກ, ສິ່ງທີ່ຢູ່ຂ້າງໜ້າຂອງພວກເຮົາ. ວິທີການເອົາຊະນະສັດເດຍລະສານ Antichrist ແລະ ໄດ້ຮັບເຄື່ອງໝາຍການປົດປ່ອຍຢູ່ໜ້າຜາກຂອງພວກເຮົາ, ເປັນເຄື່ອງໝາຍທີ່ພຽງແຕ່ເທວະດາເຫັນ, ປະທັບຕາຂອງພະເຈົ້າຜູ້ຊົງພະຊົນຢູ່. ພະເຢໂຮວາອວຍພອນເຈົ້າ ແລະ ຮັກສາເຈົ້າ. ພະເຈົ້າຂໍໃຫ້ແດດສະອາດຂອງພະເຈົ້າສະສົງເຖິງເຈົ້າ ແລະ ຂໍໃຫ້ມີຄວາມສະອາດໃຈໃສ່ເຈົ້າ. ພະເຢໂຮວາຢູ່ເທິງເຈົ້າຈົ່ງຍົກໜ້າຕາຂອງພະອົງຂຶ້ນ ແລະ ໃຫ້ເຈົ້າມີສັນຕິສຸກ. ເຂົ້າໄປໃນແຜ່ງນີ້, ອ່ານດ້ວຍຄວາມໃຈ, ສຶກສາຄຳສັ່ງຂອງພະເຈົ້າເພື່ອເອງ, ເພາະອັກສອນສົມບູນນີ້ຈະເຮັດໃຫ້ເຈົ້າສາມາດສະບັນສຳລັບການລັດສະບັນ.